ລາວມີໂອກາດຊິອອກໄປລ່າ ໄປຟາກຂອງເນາະ ຟາກພຸ້ນເນາະ ໄປນອນປະມານສາມຄືນ. ເສັ້ນທາງ ໂອ້ ຊິເລາະຫ້ວຍລົງໄປ ຂີ່ລົດລົງໄປຫັ້ນ. ນີ້ກໍປະມານ 11 ໂມງແຫຼະ ຮອດພຸ້ນກໍປະມານ 3-4 ໂມງແຫຼະ. ງູ ງູ ງູ. ໂອ້ ປະຈົນໄພເອີຍ. ອັນລົງມາຢູ່ທົ່ງໝົດເຈ້. ໝາກຊາສຸກແລ້ວເດີ ໝາກຊາ. ໂອ້ຍ ເກືອບ 2 ຫຼັກ ຂີ່ລົດລົງຫ້ວຍ. ເອົາ ຮອດບ້ານເຈົ້າຖິ່ນເນາະ ເຮົາຊິລົງໄປຂ້າມເຮືອເນາະ ພຸ້ນໄປຟາກພຸ້ນເນາະ. ເອົາ ກຽມຂ້າມເຮືອ. ເອົາ ຂ້າມເດີ ຂ້າມເດີ. ນີ້ກໍປະມານ 2 ໂມງປາຍ 3 ໂມງ ຮອດພຸ້ນປະມານ 7-8 ໂມງພຸ້ນແຫຼະ. ສູ້ໆເດີ. ລຸຍ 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 ລຸຍ. ໂອ້ຍ ຍ່າງບໍ່ພໍໄດ້ກໍພາກັນເມື່ອຍເລີຍ. ຕາຍ ຕາຍ. ໂອ້ ມາແລ້ວ ມາແລ້ວ ໂຕແລ່ນ. ໂຕນ້ອຍໆຊື່. ໂອ້ ພັກສາມຍົກແລ້ວ. ຊົ່ວໂມງປາຍຍັງໄດ້ເທົ່ານີ້. ໂອ້ຍ ນ້ຳຂອງ ປູ້ນ ບ້ານເຮົາຢູ່ນັ້ນ ຕັດສັນຍານ. ນີ້ກໍປະມານ 4 ໂມງປາຍເນາະ ຍັງບໍ່ທັນຮອດບ່ອນນັ້ນ. ປູ້ນ ຢູ່ເທິງຫັ້ນ ບ່ອນເຮົາຊິພັກ ຊິລົງໄປນອນຢູ່ຫ້ວຍພຸ້ນ ອີກປະມານ 30 ນາທີລະ. ຍ່າງນຳເສັ້ນທາງລົດເຂົາເຈົ້າສຳຫຼວດ. ຄຳ. ກິນເຂົ້າພາກັນແຍກຍ້າຍ. ນີ້ກໍ 6 ໂມງແລ້ວ ຫາກໍຮອດບ່ອນ. ໂອ້ ເລາະຂຶ້ນທາງບ່ອນເຫັນຫວ່າງນີ້ເນາະ ກໍເຫັນນ້ອຍກິນຢູ່. ຊິຖ່າຍຢູ່ນີ້ແຫຼະເຮົາ. ດຽວນີ້ກໍປະມານ ດຽວນີ້ກໍ 6 ໂມງແລ້ວເນາະ ເພາະເຮົາມາຮອດພີ້ແລ້ວກໍ 5 ໂມງປາຍ ເຮົາເລາະຂຶ້ນຫ້ວຍໄປ ກໍມີຫ້ອຍກິນ. ເຮົາຊິນັ່ງຕົ້ນນີ້ແຫຼະ. ໂອ້ ພີ້ມັນມີຮອກເຫຼືອງເນາະ ເພາະຂ້າມແຄມຂອງມາທາງພີ້ເນາະ. ເກີດມາບໍ່ເຄີຍເຫັນຊ້ຳ ເພາະເຂດເຮົາມັນຕ່າງຢູ່ພີ້ຕ່າງ. ເອົາ ຖ້າລຸ້ນເບິ່ງນຳກັນ ຊິເຂົ້າຫຼາຍບໍ່. ໂອເຄ ດຽວນີ້ກໍມືດແລ້ວເນາະ. ເຮົາຍິງຕົກມື້ໜຶ່ງໂຕໜຶ່ງ ບໍ່ໄດ້ໃສ່ສະໂຄບຊ້ຳ ມັນມາມືດ ກໍມາໂຕດຽວ. ເຮົາຄິດວ່າຊິມາຫຼາຍຢູ່ແທ້ ມັນພັດວ່າເຂົ້າໂຕດຽວຊ້ຳ ເກືອບບໍ່ໄດ້ຍິງຊ້ຳ. ຕົກໂຕໜຶ່ງ ຊອກເບິ່ງ ມັນເປັນແນວໃດ ກະຮອກ. ໂອ້ ເກີດມາກໍເຄີຍເຫັນກະຮອກ. ອອກສີເຫຼືອງໆ ບໍ່ຄືຮອກບ້ານເຮົາ. ເອົາ ມື້ທຳອິດເຮົາມາກໍຊິໄດ້ປານນີ້ແຫຼະ ຫົກເຈັດໂຕເນາະ ກຽມແກງກິນ ອາຫານມື້ທຳອິດເດີ. ແກງກະຮອກກັບແກງໂຕແລ່ນ. ລຳໆ ອະລ່ອຍ ອະລ່ອຍລຳ. ເອົາ ນີ້ກໍ 10 ປາຍໂມງກາງຄືນເນາະ ຊິລົງໄປເບິ່ງຫັ້ນ ໝູ່ຫັ້ນເຂົາເຈົ້າເວົ້າມາຫັ້ນ ກໍໄປໄຕ່ໂຕຟານ ຍິງໂຕຟານໂຕໜຶ່ງ ແລ້ວກໍໂຕເງິນໂຕໜຶ່ງ. ຊິລົງໄປເບິ່ງເຂົາເຈົ້າຢູ່ລຸ່ມຫັ້ນ. ເຮົາປືນລ້ອມ ເຮົານອນຖ້າ ແລ້ວກໍເຂົາເຈົ້າປືນແກັບໄປໄຕ່ຢູ່ລຸ່ມຫັ້ນ. ໂອ້ ໝານໆໆໆໆເວີຍ. ຜູ້ໃດມືສັງຫານ? ສະແດງນີ້ ສະແດງ ສະແດງນີ້ ເກືອບເລີຍ. ໂອ້ ໂອ້ ແຕ່ງນີ້ ອັນນີ້ເກີນໄປ ເກີນໄປ ສອງໂຕ. ອັນນີ້ໂຕແມວ ເງິນເລີຍ. ໝານໆເນາະ ຖືວ່າໝານ. ສະແດງກໍໄດ້. ສາຍລົມເຮົານອນຖ້າ ແລ້ວກະປືນແກັບເຂົ້າໄປ ຖືວ່າລຽບຮ້ອຍເນາະ. ເດີ ເດີ. ໝານ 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 ໝານ. ຜ່ານລໍຊ້ອນໜ້າ ໝານແລ້ວສອງໂຕ. ເບິ່ງແມ່ ເບິ່ງແມ່ນີ້. ອັນນີ້ເປັນໂຕແມ່ນຫຍັງອັນນີ້? ໂຕແມວ. ແມວປ່າ ແມວປ່າ. ນີ້ໆໆ ແມ່ໝານລະບໍ່ ໝານລະບໍ່? ນີ້ ເຈີໝາກັດກາງຄືນເອົາ. ເບິ່ງແມ່ ຢູ່ນີ້ກໍປີ້ງ. ເດ້. ທີ່ນອນ ທີ່ນອນພັກຜ່ອນ. ໂອ້ ເສຍບັນຍາກາດເນາະ ຄົວຟານແລ້ວລະປາດ ເສຍກິນ ຝົນຟ້າວ່າຕົກໃສ່ຊ້ຳ. ໂອ້ ເສຍບັນຍາກາດເນາະ. ໂອ້. ເອົາ. ອັນນີ້ມັນຫຍັງ? ລິງລົມ. ໝານ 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 ຫຍັງກໍໄດ້ໝົດສຸດ. ງານມື້ຄືນເດີນີ້ ມື້ເຊົ້າບໍ່ໄດ້ຫຍັງເລີຍ ມື້ເຊົ້ານີ້ ໄດ້ແຕ່ນົກຄັນດົກ. ເອົາ ດຽວນີ້ກໍຊິແຕ່ງຢູ່ແຕ່ງກິນເນາະ ແລ້ວກໍເຮົາຊິຂຶ້ນໄປໄລ່ໂຕໝູຢູ່ເທິງຫັ້ນເນາະ ເຮົາເຫັນຮອຍມື້ກີ້. ເອົາ ໃຫ້ເຂົາເຈົ້າຂຶ້ນແປດຄົນຂຶ້ນໄປເນາະ ແລ້ວກໍເຮົາໃຫ້ສອງຄົນຢູ່ນີ້ ຢູ່ຍ່າງຊີ້ນເນາະ ຍ່າງໃຫ້ມັນແຫ້ງ ຢ້ານມັນເໝັນ. ເຈົ້າໄປໄລ່ທາງເທິງຫັ້ນ ພຸ້ນແຖວນັ້ນ. ຄືນທີໜຶ່ງເຮົາໄດ້ປະມານນີ້ເນາະ ຄືນທີໜຶ່ງ ເຮົາຊິໄປຕໍ່ຢູ່ເທິງຫັ້ນ ພຸ້ນເທິງ. ດຽວນີ້ກໍ 1 ໂມງເນາະ ຊິອອກໄປຂຶ້ນຢູ່ເທິງຫັ້ນ ເພາະແຖວນີ້ມັນບໍ່ຄ່ອຍມີນະ ເຂົາໄລ່ໝູອອກເມື່ອກີ້ ຍິງຖືກແລ້ວບໍ່ຕາຍຊ້ຳ ຂຶ້ນໄປຢູ່ເທິງ. ຖ້າລຸ້ນເບິ່ງນຳກັນ ທາງເທິງຊິມີກະຮອກຍິງບໍ່? ທາງນີ້ບໍ່ມີເລີຍກະຮອກ. ໂອ້ ໂຕແລ່ນ ໂຕແລ່ນ ໂຕແລ່ນ. ໂອ້ ຕັດຈູດເລີຍ ຕູມເລີຍ ແຍງເລີຍ ຕະແຣນ ຕະແຣນ ໂອ້ ໂອ້ ຕະສູ້ ຕະສູ້ເຫຼືອ ເຫຼືອເປັນ ຄືເບິ່ງຈະຄືບ ຈະຄືບ. ສີ່ ຫ້າ ຫົກ ຫົກ ຕຽມມັນຫົກຢູ່ ມັນຕະສູ້ເຫຼືອ ຕະສູ້ເຫຼືອ ນີ້ມັນເຂົ້ານຳເພື່ອນນະ ອົມກະໂຫດະ ອົມ ໂຕທີສອງເດີ ເຮົາຂຶ້ນມາຕາມຫ້ວຍກໍເຫັນອີກໂຕໜຶ່ງເນາະ ໝູ່ກໍເຫັນ ແລ້ວກໍນີ້ໄດ້ສອງໂຕ. ອັນນີ້ກໍຍັງບໍ່ທັນສຸກເນາະ ເປັນນ້ອຍກິນນີ້ ຈັກມັນໜຶ່ງກິນ ນົວຫຍັງວະ. ນີ້ກໍມືດແລ້ວ ນົກຕ້ອງລໍຕົກສອງໂຕເນາະ ຊິລົງໄປເກັບ. ຄິດວ່າກະຮອກຊິເຂົ້າ ເຫັນຮອຍກິນຢູ່ລຸ່ມຫັ້ນ. ນົກຕ້ອງລໍ ໂຕໜຶ່ງ ຍັງໂຕໜຶ່ງ. ອ່ະ ໂຕທີສອງ ຕ້ອງລໍ ຕ້ອງລໍ ນົກຕ້ອງລໍ. ໂອ້ ມາກິນໝາກໂຕນີ້ ຈັກມັນໝາກຫຍັງ ຂ້ອຍກໍບໍ່ຮູ້ພາສາກາງຫັ້ນ ເອີ້ນວ່າໝາກຫຍັງ. ຈັກມັນໝາກຫຍັງນະ ຫອຍກິນ. ນີ້ຫອຍກິນມັນກັບໂຕນີ້ ບາງເທື່ອແມ່ນໂຕວາງ ເພາະຖ້າກະຮອກມັນບໍ່ເຂົ້າ ບາງເທື່ອແມ່ນໂຕວາງ. ຫອຍກິນກໍຫຼາຍຢູ່ ຫອຍກິນຫັ້ນຖືວ່າຫຼາຍສຸດນະ ແຕ່ຖ້າກະຮອກມັນບໍ່ເຂົ້າ ເທື່ອແມ່ນໂຕວາງ. ເອົາ ເຮົາວ່າຊິຂຶ້ນໄຕ່ໂຕປາງ ມື້ຄືນຝົນຕົກໃສ່ຊ້ຳ. ອີນີ້ກະຕື່ນເຊົ້າມາແລ້ວຊິແຕ່ງຢູ່ແຕ່ງກິນ ແລ້ວກະຊິແບ່ງຊີ້ນເນາະ. ເອົາ ແບ່ງຊີ້ນແລ້ວກະຊິພາກັນເມືອແຫຼະ ຢູ່ກະບໍ່ມີຫຍັງໃຫ້ຍິງເນາະ. ຊິກັບກ່ອນ ໄວ້ມີໂອກາດແລ້ວກະຊິມາອີກ. ເອົາ ແບ່ງແລ້ວລະ ເຮົາຊິໄດ້ຜູ້ໜຶ່ງປະມານໂລປາຍນີ້ແຫຼະ. ພາກັນເມືອ ບໍ່ໄດ້ຫຍັງ ໄດ້ແຕ່ຊີ້ນຜູ້ລະໂລ. ມາກະໄລ່ໂຕແລ່ນເຂົ້າຢູ່ເນາະ ເຮົາຊິຂຸດເບິ່ງ ມັນຊິໄດ້ບໍ່ໄດ້ຫັ້ນແຫຼະ. ມັນມາເຮົາໄລ່ແລ້ວກະມັນເຂົ້າຢູ່ຮູຫັ້ນ ໜ້າຈະເປັນຮູໂຕອົນ. ເຮົາຊິຂຸດເບິ່ງ ເອົາ ຖ້າລຸ້ນເບິ່ງວ່າຊິໄດ້ບໍ່ໄດ້ເນາະ. ແລ່ນ ແລ່ນ ໂອ້ ຂາເທິງຍິງແລ້ວສີ່ຫ້າບາດຫັ້ນ ຍັງບໍ່ທັນໄດ້ຕົກເທື່ອ. ໂຕໃຫຍ່ຢູ່ ເຮົາມາຕາມທາງແລ້ວກະມາເຮົາ ໂອ້ ຍອດເກັ່ງ. ໂອ້ ຕົກແລ້ວ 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 ຕົກແລ້ວ. ໂອ້ ຂາອີກ. ຕົກຊ້ຳ. ໂອ້ຍ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ໂອ້ ຂໍກິນຕອນເມືອແລ້ວນີ້. ຮະ ຍິງ 10 ປາຍບາດ ຍິງບໍ່ທັນຕາຍ. ນີ້ ມານີ້ ຄັກສຸດ ດູໝູ່ ໂຕຟານຫຍັງກໍໄລ່ໝົດ ໂຕແລ່ນ ສຸດຍອດ ສຸດຍອດ. ຮະ ຂ້າມທ່າເຮືອ ເຮືອຂ້າມ ຖືວ່າບໍ່ໄດ້ຍິງເນາະ ໂຕກະຮອກຫຍັງຫັ້ນ ມີແຕ່ໄດ້ຍິງແຕ່ສັດໃຫຍ່. ເຮົາປືນລົມບໍ່ໄດ້ຍິງງາມສັງ ໄວ້ມີໂອກາດໜ້າຊິມາອີກ.